ໜັງສືພິມ Vientiane Times ລາຍງານໃຫ້ຮູ້ວ່າ ມູນຄ່າການຄ້າຕ່າງປະເທດຂອງລາວເພີ່ມຂຶ້ນເປັນຫຼາຍກວ່າ 19.2 ຕື້ໂດລາສະຫະລັດໃນປີ 2025 ສະແດງໃຫ້ເຫັນເຖິງການເຕີບໂຕທີ່ໝັ້ນຄົງ, ເຖິງແມ່ນວ່າມີການຂາດດຸນການຄ້າໜ້ອຍໜຶ່ງ ເມື່ອບໍ່ລວມການສົ່ງອອກໄຟຟ້າ. ຕົວເລກຈາກກົມການຄ້າຕ່າງປະເທດສະແດງໃຫ້ເຫັນວ່າ ມູນຄ່າການຄ້ານຳເຂົ້າສົ່ງອອກລວມໄດ້ບັນລຸ 19 ຕື້ 214,860,439 ໂດລາສະຫະລັດໃນປີທີ່ຜ່ານມາ, ເຊິ່ງເປັນການເພີ່ມຂຶ້ນ 4.9% ເມື່ອທຽບກັບປີ 2024 ເມື່ອລວມການສົ່ງອອກໄຟຟ້າ. ໃນປີ 2024 ການຄ້າຕ່າງປະເທດມີມູນຄ່າປະມານ 18 ຕື້ 301,529,733 ໂດລາສະຫະລັດ, ໂດຍການສົ່ງອອກໄຟຟ້າຢ່າງດຽວມີມູນຄ່າປະມານ 2.6 ຕື້ໂດລາສະຫະລັດ, ຈາກຫຼາຍກວ່າ 19 ຕື້ໂດລາທີ່ບັນທຶກໄດ້ໃນປີ 2025. ລາວສົ່ງອອກສິນຄ້າມູນຄ່າ 9.5 ຕື້ໂດລາສະຫະລັດ, ໃນຂະນະທີ່ມູນຄ່າການນຳເຂົ້າເກີນ 9.6 ຕື້ໂດລາສະຫະລັດ. ອັນນີ້ສົ່ງຜົນໃຫ້ມີການຂາດດຸນການຄ້າຫຼາຍກວ່າ 88 ລ້ານໂດລາສະຫະລັດ ເມື່ອບໍ່ນັບລວມການສົ່ງອອກໄຟຟ້າ. ການຂາຍໄຟຟ້າສືບຕໍ່ມີບົດບາດສຳຄັນ, ໂດຍປະກອບສ່ວນຫຼາຍກວ່າ 2 ຕື້ໂດລາສະຫະລັດຕໍ່ປີ ແລະ ຊ່ວຍຫຼຸດຜ່ອນຄວາມກົດດັນຕໍ່ດຸນການຄ້າລວມ, ອີງຕາມກົມການຄ້າຕ່າງປະເທດ. ຈີນຍັງຄົງເປັນຄູ່ຄ້າໃຫຍ່ທີ່ສຸດຂອງລາວ, ຖ້າບໍ່ນັບລວມການຂາຍໄຟຟ້າ, ໂດຍມີການຄ້າລວມມູນຄ່າເກືອບ 6.6 ຕື້ໂດລາສະຫະລັດ. ການສົ່ງອອກໄປຈີນມີມູນຄ່າ 3 ຕື້ 322,341,209 ໂດລາສະຫະລັດ, ໃນຂະນະທີ່ການນຳເຂົ້າໄດ້ບັນລຸ 3 ຕື້ 277,603,103 ໂດລາສະຫະລັດ, ສົ່ງຜົນໃຫ້ມີຄວາມສຳພັນທາງການຄ້າທີ່ສົມດຸນຢ່າງຂ້ອນຂ້າງ. ໄທແມ່ນປະເທດທີສອງ, ຕິດມາດ້ວຍຫວຽດນາມ ແລະ ສະຫະລັດອາເມລິກາ. ຕົວເລກການຄ້າຍັງຊີ້ໃຫ້ເຫັນການປ່ຽນແປງໃນໂຄງສ້າງການສົ່ງອອກຂອງລາວ. ເຄື່ອງໃຊ້ໄຟຟ້າ ແລະ ອຸປະກອນໄຟຟ້າຢູ່ໃນອັນດັບຕົ້ນໆໃນປີ 2025, ສ້າງລາຍໄດ້ຫຼາຍກວ່າ 1.6 ຕື້ໂດລາສະຫະລັດ. ໂລຫະປະສົມຄຳ ແລະ ແທ່ງຄຳ ຕິດມາດ້ວຍມູນຄ່າ 1.2 ຕື້ໂດລາສະຫະລັດ, ໃນຂະນະທີ່ການສົ່ງອອກເກືອໂປຕັດໄດ້ບັນລຸ 904 ລ້ານໂດລາສະຫະລັດ. ຜະລິດຕະພັນເຫຼົ່ານີ້ຊີ້ໃຫ້ເຫັນເຖິງການຫຼາກຫຼາຍທີ່ເພີ່ມຂຶ້ນ ນອກເໜືອໄປຈາກສິນຄ້າຕົ້ນຕໍແບບດັ້ງເດີມ. ໃນດ້ານການນຳເຂົ້າ, ນ້ຳມັນເຊື້ອເພີງຍັງຄົງເປັນລາຍການທີ່ໃຫຍ່ທີ່ສຸດ ໃນມູນຄ່າຫຼາຍກວ່າ 1 ຕື້ໂດລາສະຫະລັດ, ເຊິ່ງເນັ້ນຢ້ຳເຖິງການເພິ່ງພາອາໄສນ້ຳມັນນຳເຂົ້າຂອງປະເທດຢ່າງຕໍ່ເນື່ອງ. ການນຳເຂົ້າພາຫະນະ ບໍ່ລວມລົດຈັກ ແລະ ລົດໄຖ ຢູ່ໃນອັນດັບສອງ ດ້ວຍມູນຄ່າ 938 ລ້ານໂດລາສະຫະລັດ, ຕິດມາດ້ວຍວັດຖຸມີຄ່າມູນຄ່າ 819 ລ້ານໂດລາສະຫະລັດ. ມູນຄ່າການສົ່ງອອກລວມ 46.4 ຕື້ໂດລາ, ເທົ່າກັບ 122% ຂອງຕົວເລກທີ່ວາງແຜນໄວ້, ໂດຍມີອັດຕາການເຕີບໂຕສະເລ່ຍຕໍ່ປີ 15.19%. ການນຳເຂົ້າໃນໄລຍະດຽວກັນມີມູນຄ່າ 37.9 ຕື້ໂດລາ, ເທົ່າກັບ 115% ຂອງແຜນ ແລະ ເຕີບໂຕດ້ວຍອັດຕາການເຕີບໂຕສະເລ່ຍຕໍ່ປີ 13.45%. ດັ່ງນັ້ນ, ລາວໄດ້ບັນທຶກການເກີນດຸນການຄ້າລວມ 8.4 ຕື້ໂດລາໃນໄລຍະ 5 ປີ. ມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ. ຄປລ, ສູນກາງແນວລາວສ້າງຊາດ ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ລະຫວ່າງສະຫາຍ ສິນລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ເກົ່າ ແລະ ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່ ໃນວັນທີ 23 ມັງກອນ 2026 ໂດຍເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ມີການນຳພັກລັດຈາກກະຊວງອົງການພາຄີ, ບັນດາຮອງປະທານຄະນະປະຈຳ, ກຳມະການ ສນຊ ອ້ອມຂ້າງສູນກາງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ສິນລະວົງ ຄຸດໄພທູນ ໄດ້ຜ່ານບົດສະຫຼຸບສັງຮວມການຊີ້ນຳນຳພາເຄື່ອນໄຫວວຽກງານຂອງແນວລາວສ້າງຊາດ ຮອບດ້ານທີ່ພົ້ນເດັ່ນ, ຂໍ້ຈຳກັດ, ບົດຮຽນໃນໄລຍະຜ່ານມາແຕ່ປີ 2021 ເຖິງປັດຈຸບັນ ແລະ ແຜນວຽກທີ່ຈະສືບຕໍ່ໂດຍຫຍໍ້. ຈາກນັ້ນ, ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງສະບັບເລກທີ 03 ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງອອກພັກການ, ຮັບອຸດໜູນບຳນານ, ໂດຍອະນຸມັດໃຫ້ສະຫາຍ ສິນລະວົງ ຄຸດໄພທູນ ອອກພັກການ, ຮັບອຸດໜູນບຳນານ, ຄຳສັ່ງເລກທີ 03 ກມສຄ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ໃນນັ້ນໄດ້ຍົກຍ້າຍສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ສູນກາງແນວລາວສ້າງຊາດ ແລະ ມະຕິຕົກລົງສະບັບເລກທີ 5 ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການອະນຸມັດໃຫ້ສະຫາຍນາງ ອິນລາວັນ ແກ້ວບຸນພັນ ອະດີດກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ອອກພັກການ, ຮັບອຸດໜູນບຳນານ. ມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 10 ກມສພ ລົງວັນທີ 13 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານ ສນຊ, ກົມການເມືອງສູນກາງພັກ ຕົກລົງແຕ່ງຕັ້ງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ເປັນເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ. ພ້ອມນີ້ຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍ ສິນລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ, ປະທານ ສນຊ ຜູ້ເກົ່າ ແລະ ສະຫາຍ ກິແກ້ວ ໄຂຄຳພິທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານພົ້ນເດັ່ນ ແລະ ຜົນສຳເລັດຫຼາຍດ້ານໃນຂົງເຂດວຽກງານແນວຮ່ວມ ຕະຫຼອດ 5 ປີຜ່ານມາ, ພາຍໃຕ້ການນຳຂອງສະຫາຍ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະ, ພ້ອມທັງໃຫ້ທິດທາງແຜນການນຳພາວຽກງານແນວຮ່ວມໃນຕໍ່ໜ້າ, ເປັນຕົ້ນ ສືບຕໍ່ເພີ່ມທະວີຄວາມສາມັກຄີພາຍໃນຄະນະພັກໃຫ້ສູງຂຶ້ນ, ໃຫ້ມີລັກສະນະບຸກທະລຸທີ່ກ້າວໜ້າກວ່າເກົ່າ, ຍົກສູງບົດບາດຂອງແນວລາວສ້າງຊາດ, ເສີມຂະຫຍາຍບົດບາດ, ສິດ ແລະ ໜ້າທີ່ແນວລາວສ້າງຊາດ, ສືບຕໍ່ປຸກລະດົມຄວາມເປັນເຈົ້າປະເທດຊາດ, ເປັນເຈົ້າຕົນເອງ, ນ້ຳໃຈຮັກຊາດ, ເຕົ້າໂຮມຄວາມສາມັກຄີໃຫ້ໄດ້, ຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບສີ່ເສີມສ້າງ ແລະ ຍົກສູງສະຕິລະວັງຕົວກັບອິດທິກຳລັງປໍລະປັກທີ່ສ້າງຄວາມແບ່ງແຍກປະຊາຊົນບັນດາເຜົ່າ, ສາສະໜາ, ເອົາໃຈໃສ່ປັບປຸງຄວາມສາມາດ, ຄວາມເຂັ້ມແຂງຢູ່ທ້ອງຖິ່ນໃຫ້ໄດ້, ເອົາໃຈໃສ່ປະສານສົມທົບຢ່າງໜັກແໜ້ນຄ່ອງຕົວ ດ້ວຍການຊ່ວຍເຫຼືອຈາກອົງການຈັດຕັ້ງພາຄີ ແລະ ດຶງດູດເອົາການຊ່ວຍເຫຼືອຂອງພີ່ນ້ອງຄົນເຊື້ອສາຍລາວຢູ່ຕ່າງປະເທດ ກັບມາພັດທະນາບ້ານເກີດຂອງຕົນໃຫ້ມີການພັດທະນາດີຂຶ້ນກວ່າເກົ່າ. ຂ່າວສົມຫວັງ.